ຜູ້ໃດກໍເວົ້າວ່າຂ້ອຍໜ້າຂາວຄໍແຫຼະ ມັນແມ່ນຄວາມເຂົາເຈົ້າເວົ້າຢູ່ບໍ່ເອື້ອຍໜູນາ? ມັນກະແມ່ນໜູ ອັນນີ້ນະເຮົາກະຍອມຮັບໄດ໋ ບໍ່ແມ່ນບໍ່ຍອມຮັບ ແຕ່ເຮົາກະສະດວກແບບນີ້ເດ້ຊັ້ນ ເຮົາມັກແບບນີ້ ມັນຄືເທຣນຂອງເຮົາ. ແມ່ນຂອງເຂົາເຈົ້າເນາະ. ເອີ. ສັນຄິດວ່າໄມ່ໃຊ່ນະ. ແຕ່ບາງທີຫັ້ນນະ ມັນກະແບບເກີນຫັ້ນນະ ຄອມເມັນແບບ ຈະມີອີ່ຫຍັງຫັ້ນນະ ທັງທີ່ເປັນໂຕຂອງເຮົາ ເຮົາເປັນຜູ້ແຕ່ງຫັ້ນນະ. ແມ່ນ ເຮົາຢາກແຕ່ງແນວໃດ ເຮົາມັກແນວໃດ ເຮົາກໍຈັດໄປເນາະ. ບາງຄົນນະ ແຕ່ງຂຶ້ນມາຍັງຄິດວ່າຕົວເອງງາມຫັ້ນນະ. ເອີ. ຄືຂ້ອຍກໍຄືກັນ ຂ້ອຍແຕ່ງໜ້າຫຼ້ອຍກໍຢ່າ ແຕ່ວ່າຂ້ອຍວ່າຂ້ອຍງາມແລ້ວ ຂ້ອຍໂອເຄແລ້ວຫັ້ນນະຈ້າ. ແມ່ນ ເຮົາມີຄວາມສຸກ ເຮົາແຮັບປີ ເຮົາມີເອເນີຈີແບບນີ້ຫັ້ນນະ. ແມ່ນແລ້ວ. ມັນບໍ່ໄດ້ຜິດຫັ້ນນະ ອັນຄົນຄອມເມັນຫັ້ນນະ ເຮັດໄດ້ບໍ່ລະ ຄືພວກເຮົານະ ເຮັດບໍ່ໄດ້ແມ່ນບໍ່ລະ? ບາງທີກໍແຕ່ງໜ້າກໍບໍ່ເປັນຊ້ຳ. ບໍ່ເຄີຍຍິນບໍ່ເຂົາວ່າ ຢ່າໄປປຸງຖ້ວຍເຝີຂອງໃຜ ເພາະຄົນເຮົາກິນບໍ່ຄືກັນ. ມັກບໍ່ຄືກັນ. ແມ່ນ ແລະຄວາມງາມຂອງແຕ່ລະຄົນກໍບໍ່ຄືກັນ. ແມ່ນແລ້ວ. 10 ຄົນວ່າບໍ່ງາມ ແຕ່ຄົນໜຶ່ງວ່າງາມ ເຮົາກໍໂອເຄ. ລ່າສຸດເວົ້າຂ້ອຍແຕ່ງຄືລູກໝໍຜີ ອັນນີ້ຂ້ອຍແຮງນະຈ້າ. ກໍຄືສັນຊອບແບບນີ້ແລ້ວ ຊິໃຫ້ຂ້ອຍໄປໂບກຟິວອີ່ຫຍັງ ກໍຄືແບບບໍ່ໄດ້ຈ້າ ມັນເປັນຄາແຣັກເຕີຂອງຂ້ອຍແລ້ວ ຂ້ອຍມັກແບບນີ້ແລ້ວນະຈ້າ. ແຕ່ເອົາຕົງໆ ອີໜູນະ ມັນແຕ່ງໂຕເປັນເດີ ແຕ່ງໜ້າແບບດີກວ່າກູອີກ. ລ່າສຸດ ກູຍັງແຕ່ງບໍ່ເປັນລຸກນັ້ນລຸກນີ້ ກູເປັນແຕ່ລຸກດຽວເລີຍ ໝົດປີໝົດຊາດ. ແມ່ນແລ້ວ ກໍຄືເຮົາແຕ່ງ ແຕ່ງໜ້າເປັນແລ້ວ ກໍຄືບໍ່ຕ້ອງບູລີກໍໄດ້ເນາະ. ແມ່ນ ຢູ່ໃນບ້ານໄດ້ຊິຟອກອີ່ຫຍັງກະດັກກະດໍ ຜູ້ບ່າວກໍບໍ່ໄດ້ຢູ່ນີ້ ຊິແຕ່ງໃຫ້ໃຜເບິ່ງຫັ້ນນະ. ຂ້ອຍກໍເລີຍເຮັດແບບນີ້ໄປເລີຍຈ້າ ແຕ່ຖ້າອອກໄປຂ້າງນອກບາງຄັ້ງຂ້ອຍກໍຟອກນະຈ້າ. ທີ່ຈິງກໍຢາກຟອກຢູ່ ແຕ່ວ່າເຮົາກໍອີ່ຕົນຜູ້ຊາຍແບບນີ້ນະ ກໍເລີຍແບບ ເຂົາຊິມັກເຮົາກໍມັກທີ່ໂຕຕົນຂອງເຮົາ ມັກທີ່ຜິວຂອງເຮົາ ຈັ່ງຊີ້ນະ. ແມ່ນແລ້ວຈ້າ ຫຼັກໆເລີຍ ຜູ້ໃດທີ່ມັກຄອມເມັນເວົ້າວ່າໂຕຂ້ອຍແຫຼະຫັ້ນນະ ສົ່ງຄຣີມຟອກມາໃຫ້ແດ່ ຂ້ອຍຊິຟອກໝົດມື້ໝົດເວັນເລີຍ. ເອີ ຢ່າລືມເດີ. ໃຫ້ມັນຈົບນະຈ້າ.